ເປັນຈັ່ງໃດ? ຮະ? ນ້ຳມັນເບິດ ພຸ້ນ ເປັນຈັ່ງໃດນະ? ຂີ່ລົດນ້ຳມັນຈົນເບິດ ສອງຄັນບໍ່? ໂດຍ ພໍດີພໍ້ກັນຢູ່ປ້ຳນ້ຳມັນນີ້ແຫຼະ ເພິ່ນກຳລັງໄປຮັບເອື້ອຍເພິ່ນ. ຈ້າ. ແມ່ນບໍ່? ຕອນນີ້ອ້າຍຢູ່ທ່າແຕງ ຕອນນີ້ ຝາກບອກພໍ່ແມ່ເດີວ່າ ຝາກບອກພໍ່ແມ່ເດີວ່າບໍ່ຕ້ອງເປັນຫ່ວງເດີ ຕອນນີ້ຢູ່ນຳອ້າຍແລ້ວ ຕອນນີ້ທ່າແຕງ ອ້າຍມາສົ່ງນ້ຳມັນນີ້. ໂອເຄ ໂອເຄ ກັບນ້ອງໂຄດເດີ ຍິນບໍ່? ກັບນ້ອງໂຄດເດີ ກັບນ້ອງໂຄດ ນ້ອງໂຄດ. ໂອເຄ ໂອເຄ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ ແປັບ ຮຽບຮ້ອຍ ແມ່ນແລ້ວບໍ່ນີ້? ຖ້າເລາະຊື້ນ້ຳມັນບໍ່? ຖ້າເລາະຊື້ ແມ່ນແລ້ວບໍ່ນີ້? ພໍດີບໍ່ສ່ຳນີ້? ຮອດບ້ານຢູ່ ໄຕ ໄຕ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ. ໜາວພີ່ນ້ອງເອີຍ. ບ່າວຕູນກຳລັງວ່າຊິເຂົ້າໄປຫານ້ອງບອງພີ່ນ້ອງເອີຍ ຢູ່ທີ່ບ້ານນ້ອງບອງ ພໍດີນີ້ແຫຼະ ຢູ່ຮ້ານນີ້ ພໍດີມາເປີດອ່ານເບິ່ງເຊັດ ນ້ອງເພິ່ນເຊັດຫາມື້ກີ້ນີ້ ນ້ອງເພິ່ນໄປທ່າແຕງພີ່ນ້ອງເອີຍ ນ້ອງໄປ ຈັກໄປຊື້ເຄື່ອງ ຈັກໄປຊື້ຫຍັງ ແຕ່ວ່ານ້ອງເພິ່ນວ່າລົດບໍ່ມີຕາ ແລ້ວກະນ້ຳມັນເບິດພີ່ນ້ອງເອີຍ. ບ່າວຕູນຈຳເປັນຕ້ອງໄດ້ແລ່ນເຂົ້າໃນເມືອງຕອນນີ້ພີ່ນ້ອງ ນ້ຳມັນເບິດ ເພາະວ່າມັນຄ່ຳແລ້ວ ຮ້ານ ອັນ ປ້ຳປິດພີ່ນ້ອງເອີຍ. ເອີຍເນາະ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ. ໄປພີ່ນ້ອງ ດຽວຊິຊື້ນ້ຳມັນໄປໃຫ້ນ້ອງບອງເພິ່ນ. ໂຊ ປຸກ ສະບາຍດີເດີເຈ້ ປຸກນີ້ເທົ່າໃດເກາະ? ຮະ? 45 ດຽວຊິເອົາສອງປຸກ ດຽວປຸກໜຶ່ງໃສ່ລົດເຮົາ ແລ້ວກະໃສ່ອີກເດີ. ໂອເຄ ຢ້ານບໍ່ຮອດຄືກັນພີ່ນ້ອງເອີຍ. ກໍບ່າວຕູນບໍ່ໄດ້ລົງໄປຫາຕອນມື້ນີ້ພີ່ນ້ອງເນາະ ກະຊິໄດ້ຊີ້ແຈງແບບນີ້ ນ້ອງເພິ່ນຄາວຽກ ນ້ອງເພິ່ນ ນັ້ນແຫຼະ ເພິ່ນວ່າເພິ່ນເມືອທ່າແຕງຫັ້ນນະ ເພິ່ນເມືອທ່າແຕງ ເພິ່ນ ບ່າວຕູນກໍວ່າໃຫ້ໄປສົ່ງບໍ່ ແຕ່ວ່າເພິ່ນວ່າໄດ້ແລ້ວ ເພິ່ນວ່າໄປກັບຫຼານ ເພິ່ນວ່າໄປກັບຫຼານ ເພິ່ນວ່າຫຼານກໍຢາກໄປຊື້ເຄື່ອງຄືກັນຫັ້ນນະ. ບ່າວຕູນກໍເລີຍບໍ່ລົງໄປ ກໍເລີຍໄດ້ເຮັດວຽກຢູ່ເຮືອນ ເຮັດ ລວກໄກ່ ແລ້ວກໍພໍດີບ່າວຝົນໂທມາບອກໄປຫານ້ອງບອງແຕ່ຕອນເຊົ້າຫັ້ນນະ ບ່າວຕູນໄດ້ນັດກັນພະນັກງານຢູນິເທວພີ່ນ້ອງເອີຍ ເພາະວ່າບ່າວຕູນຊິເອົາໄວຟາຍລົງ ຊິເອົາໄວຟາຍລົງ ແລ້ວນັດພະນັກງານຢູນິເທວເພິ່ນມາຫາ ພໍດີໃນຕອນນັ້ນເລີຍ. ເອົາໃສ່ອີກປຸກໜຶ່ງເດີ. ພໍດີໃນຕອນນັ້ນເລີຍພີ່ນ້ອງ ໃນຕອນທີ່ບ່າວຕູນກຳລັງຄຸຍໂທລະສັບ ກຳລັງຄຸຍກັບພະນັກງານຢູນິເທວຫັ້ນ ບ່າວຝົນເພິ່ນໂທມາວ່າ ມາຫາແດ່ວ່າຊັ້ນ ວ່າຊິໄປຫານ້ອງບອງຫັ້ນນະ ຢ້ານວ່າຄັນໄປຜູ້ດຽວແລ້ວຊິມັນບໍ່ຄື ເພິ່ນວ່ານະ ເພິ່ນວ່າຄັນໄປຜູ້ດຽວແລ້ວຊິມັນບໍ່ຄື ເພິ່ນ ບ່າວຕູນກໍວ່າບໍ່ເປັນຫຍັງດອກ ກະໄປຫານ້ອງເພິ່ນ ເພາະວ່າບ່າວຝົນເພິ່ນວ່າມີວຽກ ກໍຄືຢາກຊື້ເຂົ້າໄປໃຫ້ ແລ້ວກໍມີເງິນອີ່ຫຍັງຈັກຢ່າງນີ້ແຫຼະ ເອົາໄປໃຫ້ນ້ອງບອງຫັ້ນນະ ເພາະວ່າໄດ້ຮັບເງິນຈາກຜູ້ໃຫຍ່. ພໍດີບ່າວຝົນກໍເລີຍໄປແຕ່ລາວ ບ່າວຕູນກໍພໍດີລົມກັບພະນັກງານຢູນິເທວແລ້ວແຫຼະ ກໍເລີຍເຮັດຄອກໄກ່ຕໍ່. ນ້ອງບອງເພິ່ນກໍຊິແມ່ນໄປແຕ່ເວັນນັ້ນແຫຼະ ໄປໃນເມືອງ ໄປຊື້ອີ່ຫຍັງບໍ່ຮູ້ ແຕ່ວັນນີ້ນ້ອງເພິ່ນຍັງບໍ່ທັນໄດ້ມາ ແລ້ວກໍບ່າວຕູນຄິດວ່ານ້ອງເພິ່ນມາແລ້ວເດ້ ປົກກະຕິກະນ້ອງເພິ່ນມາໄວ. ຊິແມ່ນເພິ່ນເຮັດຫຍັງບໍ່ຮູ້ ດຽວຈັກໜ່ອຍໄປຮອດແລ້ວຊິຖາມວ່າເຮັດຫຍັງຈຶ່ງມາຄ່ຳ ຈຶ່ງຄ່ຳແລ້ວບໍ່ເມືອບ້ານຫັ້ນນະ. ໂອເຄ ອັນນີ້ແມ່ນໃຫ້ນ້ອງບອງພີ່ນ້ອງເອີຍ ນ້ຳມັນນ້ອງເພິ່ນເບິດ. ຕົວນີ້ໃຫ້ນ້ອງເພິ່ນ ນ້ອງເພິ່ນຢູ່ພຸ້ນແຫຼະ. ເອົາ ໄປເຮັດຫຍັງ? ໄປເຮັດຫຍັງ? ໂອເຄ ໂອເຄ. ກໍໄປບອກນາຢູ່ເຮືອນນະ ຈັ່ງໄດ້ບອກເຮົາແລ້ວບໍ່ມີໃຜເຊື່ອ. ບໍ່ທັນເລີຍ. ຊິບິນຢູ່ສັນຍາກັນຫຍັງໜ້ອຍໜຶ່ງ. ເອົາມື້ອື່ນໃຫ້ໄປຮອດໄປບອກກັນເລີຍ. ເຈົ້າກໍບອກນຳ ຂ້ອຍຊິໄປອີກມື້ອື່ນ. ຊິບອກເດີ ຊິບອກ. ເອົາ ບໍ່ທັນ. ໂດຍ ໂດຍ ໂດຍ. ມາແຕ່ປາກຊ່ອງອີກຄ່ຳນີ້. ມາແຕ່ປາກຊ່ອງບໍ່ນີ້? ຊອຍຈຸເດີ. ຄັນມາເຊົ້າ ເຊົ້າວັນທັນຢູ່ດອກ. ຕອນເຊົ້າເລີຍຊິລົງໄປ. ຕ້ອງມາເຮັດ. ຂອບໃຈເດີ. ໂອເຄ ໂອເຄ ດຽວມື້ອື່ນຊິລົງໄປ. ໂອເຄ ໄປບາດນີ້. ມາເທື່ອຂ້າງົວຈັກໜ່ອຍ ຂ້າງົວ. ຂ້າງົວອີກ. ໂອເຄ ຊອຍຈຸ. ໂອເຄ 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 ພີ່ນ້ອງເນາະ ໄປເຈີກັນຢູ່ພຸ້ນເລີຍ. ຕາກະເດີນທາງໄປໃນເມືອງ ຖ້າມີຫຍັງບ່ອນໃດທີ່ມີໜ້າສົນໃຈ ກະຊິໄດ້ອັບເດດໃຫ້ເບິ່ງພີ່ນ້ອງເນາະ. ຄັນບໍ່ມີກະໄປເຈີກັນຢູ່ທ່າແຕງເລີຍ ຢູ່ບ່ອນທີ່ນ້ອງບອງເພິ່ນຢູ່ ເພິ່ນຖ້າເລີຍ. ໄປ. ໄປ ເດີນທາງພີ່ນ້ອງເອີຍ ມືດ ເລີ່ມເຮັດຫຍັງເລີຍພີ່ນ້ອງ. ໄປ ເດີນທາງເຈີກັນເລີຍຢູ່ ຮອດໃນເມືອງແລ້ວ ຢູ່ໃນເມືອງກໍຢາກສະບາຍໃຈແດ່ຈັກໜ່ອຍ ເພາະວ່າມີໄຟຢູ່ທາງ ຄືທາງບ້ານເຮົານີ້ມັນມືດ. ໄດ້ເດ້ ນ້ອງບອງ ເພິ່ນເຊັກມາວ່າຢູ່ແຖວປ້ຳນ້ຳມັນ. ໂອ້ ຕາຍ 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 ຂີ່ລົດຕື່ມນ້ຳມັນແນວໃດເນາະ. ເປັນຈັ່ງໃດ? ຮະ? ນ້ຳມັນ ນ້ຳມັນເບິດ. ພຸ້ນ ເປັນຈັ່ງໃດນະ? ປາດ ຂີ່ລົດນ້ຳມັນຈົນເບິດ. ຮະ? ຈັບມາເລີຍນ້ອງຊາຍ. ໄຂ່ເບິ່ງ ເອົາ ຈັບ. ຊື້ຈັກປຸກ? ນີ້ເດ້ປຸກດຽວນີ້. ກະແບ່ງກັນ ຍັງມີຢູ່ຄັນໜຶ່ງ ໝົດນ້ຳມັນຄືກັນ. ສອງຄັນບໍ່? ໂດຍ ພໍດີ ເພາະກັນຢູ່ປ້ຳນ້ຳມັນນີ້ແຫຼະ ເພິ່ນກຳລັງໄປຮັບເອື້ອຍເພິ່ນ. ຈ້າ. ເສຍດາຍອະ. ເສຍດາຍ ເຮັດຈັ່ງໃດເປັນ? ສ່ຳນີ້ກໍຊິຮອດບ້ານຢູ່. ໄປ ຢູ່ໃສລະ? ອີກຄັນໜຶ່ງຢູ່ໃສ? ຮະ? ຢູ່ໃສ? ແຕງ. ໄປ ໄປສົ່ງນ້ຳມັນນີ້ໄປ. ບໍ່ມີໂທລະສັບເດ້ ໂທລະສັບກໍປິດເຄື່ອງແລ້ວ. ໂທລະສັບລາວປິດເຄື່ອງ. ໂທລະສັບນ້ອງກັບນີ້ກໍປິດເຄື່ອງ. ອັນນັ້ນມັນກ່ຽວຫຍັງກັບໂທລະສັບ? ກະຊິແຊັດຫາເພິ່ນຫັ້ນເດ້. ແລ້ວຄືຮູ້ວ່າເພິ່ນນ້ຳມັນລົດເບິດ? ມາພໍ້ກັນຢູ່ນີ້ ພວກນ້ອງມາກ່ອນ ແລ້ວກໍພໍດີປ້ຳນ້ຳມັນປິດ ແລ້ວກໍພວກເພິ່ນມານຳຫຼັງ ພວກເພິ່ນກໍຄິດຊິຕື່ມນ້ຳມັນຄືກັນ. ແລ້ວໄປໃສບັດນີ້? ເພິ່ນກໍໄປເອົາເອື້ອຍເພິ່ນ. ນ້ຳມັນເບິດຢູ່ຫັ້ນ? ນ້ຳມັນເພິ່ນຍັງຢູ່ ແຕ່ວ່າຄັນວ່າຊິກັບຮອດບ້ານນີ້ບໍ່ຮອດ. ແລະຢູ່ໃສລະເອື້ອຍ ໄປຫາຢູ່ໃສເອື້ອຍຫັ້ນນະ? ຍົກຍັງ. ໄປ ໄປ ໄປເບິ່ງ. ໂອເຄ ພີ່ນ້ອງເອີຍ ກໍໄປຊອກເບິ່ງພີ່ນ້ອງບໍ່ ຫຼືວ່າຄົນໃນບ້ານ? ພີ່ນ້ອງ. ໂອ້ ມີແຕ່ພີ່ນ້ອງເນາະ. ບໍ່ແມ່ນພີ່ນ້ອງ ກະພີ່ນ້ອງແຫຼະ ຫຼານ ຫຼານໝົດສອງ ແຕ່ວ່າ ຫຼານຫຼາຍເລີຍເນາະ. ເກມຈະໄປຊອກເບິ່ງ ຂັບໄດ້ບໍ່? ບໍ່ໄດ້ເລີຍຊິຂັບໃຫ້. ໂອເຄ ໄປ ຊັ້ນຄັນຂັບໄດ້ ໄປພີ່ນ້ອງ ໄປຊອກເບິ່ງພີ່ນ້ອງກັບນ້ອງບອງນະ ມັນລົດເບິດຄືກັນຢູ່ຫັ້ນ ໄປ. ໂຕ ໄປພີ່ນ້ອງເອີຍ ຊອກເບິ່ງພີ່ນ້ອງກັບນ້ອງບອງເພິ່ນ ມັນລົດເບິດຄືກັນ ຄ່ຳ ປິດກ່ອນ ເອີ້ນວ່າປ້ຳນ້ຳມັນປິດກ່ອນ ພີ່ນ້ອງເອີຍ. ຢູ່ໃນຄິວເຂົ້າແລ້ວຕອນນີ້ ຊິຖາມນ້ອງວ່າກິນແລ້ວບໍ່ເຂົ້າ ຍັງ ເຂົ້າກິນນ້ຳ ພີ່ນ້ອງເອີຍ. ລະວັງເດີລົດ ລະວັງເດີ. ຊ້າໆ ຊ້າໆ. ຕອນນີ້ກຳລັງເຂົ້າໄປຄິວລົດພີ່ນ້ອງ ເພາະວ່ານ້ອງບອງເພິ່ນວ່າພີ່ນ້ອງເພິ່ນນັ້ນແຫຼະ ມາຖ້າຢູ່ຄິວລົດວ່າຊັ້ນ. ແມ່ນ. ຢູ່ຊິເລີ. ຢູ່ໃສ? ມະຢອລ. ແມ່ນຫຍັງ? ມະຢອລ. ຄັນມະຢອລກໍບໍ່ເຫັນ. ໄປຊື້ອີຫຍັງ? ບໍ່ ເຄື່ອງເຂົາຝາກ ເຄື່ອງເຂົາກໍເລີຍກັບຄ່ຳ. ບໍ່ແມ່ນດອກ ເຫັນຢູ່ຮ້ານເມື່ອກີ້ນີ້ ຕອນໂທຫາ. ເອົ້າ ສະບາຍດີເດີຄົນງາມເດີ. ບໍ່ຢາກສະບາຍປານໃດ. ເບິ່ງນ້ອງຄືຊິກິນແລ້ວເຂົ້າ? ຍັງ. ຍັງບໍ່? ຄັນຍັງກໍໄປຫາກິນເຂົ້າຈັກໜ່ອຍ. ບໍ່ມີໂທລະສັບເລີຍບໍ່? ອັນພີ່ນ້ອງເຈົ້າ ແຊັດຫາອ້າຍຢູ່ເດ້ ເຟສນັ້ນ. ບໍ່ນະ ແມ່ນລະບໍ່? ເຟສນັ້ນລະບໍ່? ເອົາ ໄປພໍ້ກັນ ແລ້ວກໍນ້ອງກໍຂໍໂທລະສັບເພິ່ນ ແລ້ວກໍແຊັດຫາອ້າຍ. ສົມພໍ ອ້າຍຄິດວ່າໂທລະສັບ ເຟສນ້ອງອັນນີ້ ໂທລະສັບເພິ່ນປິດເຄື່ອງ. ກໍບອກເດີວ່າມາຖ້າຢູ່ຄິວລົດນີ້ ໃຫ້ເພິ່ນມາເອົານ້ຳມັນຢູ່ນີ້. ເພິ່ນໄປໃສ? ເພິ່ນບໍ່ຮູ້ຄືກັນ. ແມ່ນບໍ່ນີ້? ອ້າວ ເພິ່ນວ່າຢູ່ປ້ຳນ້ຳມັນນີ້ ນ້ອງແຊັດ. ໂທກໍໄດ້. ມາແຕ່ຕອນຈັກໂມງ? ມາແຕ່ເຊົ້າ. ນານ ເຫັນບໍ່ພີ່ນ້ອງ? ໂດຍ ສະບາຍດີ. ເອົາລົງມາ. ຮັລໂຫຼ ອາຈີໂຊເດິງ ອາຈີໂຊເດິງ ອັນໃນຕາປ້ຳນ້ຳມັນໃຫ້ດູເດີ ເປັນສັ່ງ ບໍ່ແມ່ນ ຢູ່ຄິວລົດ ຮັລໂຫຼ ອາຈີໂຊເດິງ ອີນີ້ຕາຄິວລົດເອົາ ມີຍົກເອດເດີ ເກັບນ້ຳມັນໃຫ້ດູສັ່ງ ບອກລາວຂຶ້ນມາເອົານ້ຳມັນຢູ່ນີ້ ເດີນ ເດີນ ຊົມເງິດນ້ຳອາ ໂອ້ໂຫ ໂອ້ ຍັງດົນ ຮະ ຍັງດົນ ລະໄປກິກແນ່ ລະຄັນໄປກິກແນ່ ອາເມດາເດີເອດນ້ຳມັນໝົດດູສັ່ງ ອາຈິມາຈົວະ ຄິວລົດ ຄິວລົດ ຕາເດີ ໄປກິກແກະ ດັກດັກ ຢູ່ໃສຕອນນີ້ ບໍ່ຮູ້ ເອົ້າ ເຂດຢູ່ຕະຫຼາດນີ້ແຫຼະ ແຕ່ວ່າບໍ່ຮູ້ວ່າຢູ່ໃສ ແຕ່ວ່າຮູ້ຢູ່ແຕ່ຕະຫຼາດ ລາວວ່າຊິມາບໍ່ນີ້? ໂອເຄ ພີ່ນ້ອງເອີຍ ລໍຖ້າທາງຫຼານຂອງນ້ອງບອງເພິ່ນມາເອົານ້ຳມັນກ່ອນ ແລ້ວລະກະຈຶ່ງວ່າກັນວ່າຊິໄປໃສຕໍ່. ຄັນຊິເມືອບ້ານເລີຍກະຄືຊິຫິວເຂົ້າແລ້ວນີ້ ນີ້ກະຫິວຄືກັນ. ກິນແລ້ວເຂົ້າ ຄົນງາມ ບໍ່? ຮະ? ກິນແລ້ວເຂົ້າ? ຄືຍົວໄປ ຮະ ລາວວ່າຈັ່ງໃດ? ລາວວ່າຊິມາເອົານ້ຳມັນ ເອົ້າ ຖາມນັ້ນບໍ່? ແມ່ນ ເພິ່ນວ່າຊິມາກິນເຂົ້າຢູ່ບ້ານ. ກິນຢູ່ນີ້ເລີຍ ຊິເປັນຫຍັງ? ບໍ່ເປັນຫຍັງດອກ ບໍ່ຖ່າຍດອກ. ອາຍພີ່ນ້ອງເອີຍ ເຫັນຢູ່ນ້ອງບອງບໍ່ຖ່າຍ. ຂອບໃຈຫຼາຍໆເດີ. ຢ້ານພໍ່ແມ່ເປັນຫ່ວງ. ໂອເຄ ແມ່ນ ຫັ້ນຫຼານ ຊິໂທຫາມາຊົມກ່ອນ ຊິບອກວ່າ ຊື່ຈັ່ງໃດນະ ຊື່ໂຄດເນາະ. ບອກກັບນ້ອງເລີຍ. ໄປນຳກັນ. ຊິໂທບອກ ນີ້ຊິໂທບອກນ້ອງຊາຍຢູ່ບ້ານ ນ້ອງບອງ ຄົນຮັກແພງ. ອາໂລ ໂດຍ ວ່າຊິໂທບອກວ່າ ນ້ອງບອງກັບນ້ອງໂຄດຕອນນີ້ຢູ່ທ່າແຕງເດີ ຢ້ານວ່າພໍ່ແມ່ເປັນຫ່ວງຊັ້ນດອກ. ອ້າຍມາສົ່ງນ້ຳມັນ ນ້ຳມັນລົດເຂົາເຈົ້າເບິດ. ໂອ້ ຍິນບໍ່? ຢູ່ເຮືອນລາວເລີຍນີ້ ຢູ່ເຮືອນນ້າສາວ. ແມ່ນບໍ່? ແມ່ນ. ຕອນນີ້ອ້າຍຢູ່ທ່າແຕງຕອນນີ້. ເດີ ຝາກບອກ ຝາກບອກພໍ່ແມ່ເດີວ່າບໍ່ ຝາກບອກພໍ່ແມ່ເດີວ່າບໍ່ຕ້ອງເປັນຫ່ວງເດີ ຕອນນີ້ຢູ່ນຳອ້າຍແລ້ວ ຕອນນີ້ທ່າແຕງ ອ້າຍມາສົ່ງນ້ຳມັນນີ້. ໂອເຄ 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 ກັບນ້ອງໂຄດເດີ. ແມ່ນ. ຍິນບໍ່? ກັບນ້ອງໂຄດເດີ ກັບນ້ອງໂຄດ ນ້ອງໂຄດ. ໂດຍ ໂອເຄ ໂອເຄ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ ແປັບ ຮຽບຮ້ອຍ. ແມ່ນແລ້ວບໍ່ນີ້? ຫາເລາະຊື້ນ້ຳມັນບໍ່? ຫາເລາະຊື້ ແມ່ນແລ້ວບໍ່ນີ້? ພໍດີບໍ່ສ່ຳນີ້? ຮອດບ້ານຢູ່. ໄຕ ໄຕ ບໍ່ ບໍ່ເປັນຫຍັງ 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 ຊື້ມາໃຫ້ ຊື້ອັນນັ້ນກໍໄດ້ ໄວ້ກິນເຂົ້າ. ນີ້ຂອບໃຈເອົາ. ຄ່ອຍໄປຄ່ອຍມາ ຊິເມືອເລີຍບໍ່? ຍັງ ໂອເຄ ໂອເຄ ໃສ່ເລີຍນ້ຳມັນ ຈັກໜ້ອຍລືມ ໃສ່ເລີຍ. ໄປດອກເລີຍ ເຮັກ ລົດໄກລົດງ່າຍຕະ ຈ້າ ໄປຄັນເດີລົດເຈົ້າໄກ ກະຕຸກເລື່ອງຈະໄດ້ມາໄດ້ກະຕຸກ. ໂອ້ ເພິ່ນວ່າຊິເອົາເມືອເລີຍ ເອົາເມືອເລີຍກະຕຸກ. ເພິ່ນເອົາມາສອງຄັນລົດຫັ້ນເດ້ ລົດສອງຄັນບໍ່? ລົດສອງຄັນ ແຕ່ວ່າລົດຊິເຕີມນີ້ມັນແມ່ນລົດຄັນນີ້ເນາະ? ບໍ່ແມ່ນ. ອໍ ລົດຕົວຊິເຕີມນີ້ມັນລົດຢູ່ຄັນນັ້ນ ມັນແມ່ນຄັນນີ້. ເອົາເລີຍ ໄປເລີຍຊັ້ນ. ໂດຍ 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 ໂດຍ. ຄືຊິຮອດຢູ່ສ່ຳນີ້ ຮອດບ້ານເນາະ ສ່ຳຮອດບ້ານຊື່ໆ ຮອດແລ້ວສ່ຳນີ້. ໂດຍ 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 ເພາະຕອນແລກນີ້ ນ້ອງບອງເພິ່ນເຊັນມາບອກວ່າເອົາສອງແກ້ວເດີ ຄິດວ່າຄັນດຽວ ຄິດວ່າຄັນດຽວ ແລ້ວກະຄິດວ່ານ້ຳມັນລົດເບິດແລ້ວ ຊິໃສ່ສອງແກ້ວ ບໍ່ໄດ້ບອກວ່າສອງຄັນ ຄັນສອງຄັນນີ້ຊື້ສອງຕຸກມາເລີຍ ແມ່ນບໍ່? ໂດຍ. ເຄ ພີ່ນ້ອງເນາະ ກະໂທຂອບນ້ອງວັນຊີຮຽບຮ້ອຍແລ້ວ ແລ້ວກະນີ້ ນ້ອງຄົນງາມ ໂທບອກພໍ່ແມ່ແລ້ວ ບອກໃຫ້ນ້ອງວັນຊີໄປບອກວ່າ ຕອນນີ້ນ້ອງບອງກັບນ້ອງໂຄດຢູ່ນຳຜູ້ໃດວະ? ໂອ້ ຜູ້ທີ່ອ້າຍສັ່ງໂທລະສັບ ໂທລະສັບຫັ້ນແຫຼະ ແຕ່ວ່າພາສາໄທບໍ່ໄດ້ ກໍເລີຍໂທຖາມ ດຽວຈັກໜ່ອຍຈຶ່ງໂທຫາ ກໍຄື ກໍໄດ້ໂທບອກທາງຢູ່ບ້ານ ບໍ່ໃຫ້ເປັນຫ່ວງ ຕອນນີ້ຢູ່ນຳບ່າວຕູນແລ້ວ ແລ້ວກໍບ່າວຕູນຍັງບໍ່ທັນໄດ້ກິນເຂົ້າ ເຂົ້າໄປຫານ້ອງ ຄິດວ່າຊິເຂົ້າໄປຫານ້ອງບອງ ແລ້ວກໍຊິກິນເຂົ້າກັບນ້ອງບອງເພິ່ນເລີຍ ຊິຊື້ຂອງກິນ ຊິໄປກິນຢູ່ເຮືອນ ພໍດີເຫັນນ້ອງເພິ່ນໂທມາ ວ່າລົດບໍ່ມີຕາ ແລ້ວກະນ້ຳມັນເບິດ. ບໍ່ແມ່ນວ່າບໍ່ມີຕາ. ໃຫ້ຖືໂຄມເດ້. ອໍ ຖືໂຄມເດີ ແລ້ວ ພໍດີຫຼານສາວເພິ່ນວ່າຕາຫັ້ນເພແລ້ວບໍ່ມີ ແຕ່ວ່ານ້ອງ ແຕ່ວ່ານ້ອງກໍຄິດວ່າແມ່ນ ແຕ່ວ່າມີຫຼານຊາຍຫັ້ນນັ້ນໄດ້ມາ ເພິ່ນກໍມາບອກວ່າເຂົາເປີດແນວນີ້ ແນວນີ້ ກໍເປີດໄດ້. ແມ່ນບໍ່? ໂດຍ. ໂອເຄ ບັດນີ້ຄືວ່າເຮົາໂທຮຽບຮ້ອຍແລ້ວ ພໍ່ແມ່ໝົດຫ່ວງແລ້ວ ຕອນນີ້ໄປຫາກິນເຂົ້າກິນນ້ຳ. ຈະກິນຫຍັງຕອນນີ້? ບອກເລີຍ. ກິນຫຍັງກໍໄດ້. ເອົາດີໆ. ຫຍັງກໍໄດ້. ບໍ່ຕ້ອງເວົ້ານະ ຫຍັງກໍໄດ້ ຄືແບບທີ່ຄິດຢູ່ຕອນນີ້ກໍຢາກກິນອັນນັ້ນນະ. ອ້າຍພາຢູ່ໃສໄປກິນຫຍັງນ້ອງກໍກິນໄດ້. ອ້າຍພາຢູ່ໃສ ອ້າຍພາຢູ່ໃສ ອ້າຍພາໄປຮ້ານໃດຫັ້ນນະ. ເອີ ໄປຮ້ານໃດກໍໄປກິນໄດ້. ໂດຍ. ໂອເຄພີ່ນ້ອງ ບໍ່ຕູນດົນລະ ຮູ້ສຶກວ່າຢາກກິນແບບເຕັມທີ່ແລ້ວນະ ຢາກກິນດາດ ໄປ ໄປຫາກິນດາດພີ່ນ້ອງເອີຍ ໄປ ໄປພີ່ນ້ອງເອີຍ ໄປຫາກິນເຂົ້າກິນນ້ຳພີ່ນ້ອງ. ລະວັງລົດເດີ ລະວັງລົດເດີ ໄປເລີຍ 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 ໄປເລີຍ. ເອີ ຊ້າໆ ຊ້າໆ ລົດໃຫຍ່ຊ້າໆ. ມາ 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 ມາ. ລະວັງເດີ. ເອີ ແບບແຈ້ງປານໃດ ເສີມໄຟ. ຍັບ ຍັບພຸ້ນໄປຊິຖາມ ເອົາລົດໃຜມານີ້? ຫຼານ. ລົດຫຼານ. ເອີ ແຕ່ວ່າຫຼານບໍ່ຮູ້ຂັບ ເຈົ້າຂອງລົດບໍ່ຮູ້ຂັບເນາະ. ຍັງຢ້ານ. ບໍ່ແມ່ນເຈົ້າຂອງເພິ່ນຮູ້ຂັບ. ເອົ້າ ມັນຊິເຫຼື້ອມຕາກັນເຍືອງຫຼາຍໂພດ. ໄປ ຂັບໄດ້ບໍ່? ບໍ່ໄດ້ຊິຂັບໃຫ້ເດ້. ເຂົາບໍ່ເປີດ. ໂອ້ ປິດຊ້ຳ. ໄປຢູ່ພຸ້ນເລີຍ ໄປຮ້ານພຸ້ນເລີຍ ຮ້ານທີ່ບ່າວຕຽງເຄີຍພາທີມງານໄປກິນ. ໄປຮ້ານລູກຮ້ານວຽງຈັນ ໄປຮ້ານວຽງຈັນເລີຍ. ແຕ່ຖ້າຈະໄປລອງລົດຕໍ່ອີກ. ລະວັງ ລະວັງ. ຕຽມຈອດປະຕູອັບ. ະ ຮ້ານນີ້ແຫຼະ. ແຂກຄືຊິຫຼາຍຢູ່ ແຂກກະ ໄປລ້າງມືລ້າງຕີນກິນເຂົ້າບາດນີ້. ຈະໄດ້ຄົນງາມ ຟ້າວຍັງເມືອບ້ານບໍ່? ບໍ່. ເອີ ເນາະ ໃຜ ອີ່ຫຍັງກໍ ໂອ້ ອາຍບໍ່? ອາຍບໍ່? ນີ້ ເຫັນຢູ່ນ້ອງບອງຖ່າຍຕອນນັ້ນ ມາກິນຊີ້ນດາດບໍ່? ເອີ ເຄີຍ ບໍ່ຕູນເຄີຍວ່າຊິຖ່າຍຕອນນັ້ນ ແຕ່ນ້ອງເພິ່ນອາຍ. ແບບ ຈັ່ງໃດ ພາຫຼານມາຄືດຶກຄືຄ່ຳແທ້? ນ້ອງບໍ່ໄດ້ຕັ້ງໃຈ. ບໍ່ໄດ້ຕັ້ງໃຈ. ຫຼັກໆນີ້ແມ່ນນ້ອງມາຊື້ຫຍັງຫຼັກໆນີ້? ເຮົາມາຊື້ຊີ້ນ. ຊື້ຊີ້ນ. ຊິເຮັດຫຍັງຊີ້ນ? ເຮັດ ມື້ອື່ນບຸນບ້ານ. ເອີ ມີງານ. ເອີ ກໍເລີຍມາຊື້. ໂດຍ ຊື້ເພື່ອກະກຽມບໍ່? ໂດຍ. ເອົ້າ ບາດນີ້ພີ່ນ້ອງເອີຍ ກະບາງເທື່ອວ່າຊິໄດ້ກັບດຶກແດ່ຈັກໜ້ອຍ ມື້ນີ້ປະມານສ່ຳ 8 ໂມງກັບ ສ່ຳ 8 ໂມງກະ ມີແຕ່ວ່າຊິຂໍໂຕຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ເອົ້າ ນ້ອງສາຍໄປໃສ? ເອົ້າ ນ້ອງໂຄດ ຈັບໃຫ້ອ້າຍແດ່. ຈັບແບບນັ້ນເລີຍເດີ. ເອີ ຈັບແບບນັ້ນເລີຍ. ເອົ້າ ອັນນີ້ຊິຈົບຄລິບກ່ອນ. ເຫັນບໍ່? ຄືໜ້າບູດແທ້. ຮະ? ບໍ່ ຄືແບບອັນນີ້ ເບິ່ງ ຊິເຊັດໃຫ້ ນີ້ ເຂົາແປງຕິດເບິດ ເບິ່ງ. ໃຊ່. ເອີ ຈັ່ງໃດນີ້ ອ້າຍມາຮັບນີ້ ຮູ້ສຶກຈັ່ງໃດ? ດີໃຈ. ດີໃຈ. ໂດຍ ເອົາແບບ ຊິຖາມເດີ ຕອນຮູ້ວ່ານ້ຳມັນລົດເບິດ ຄິດພໍ້ຜູ້ໃດແດ່ ແບບໃຫ້ເອົານ້ຳມັນມາສົ່ງ ຄິດພໍ້ຜູ້ໃດແດ່ນະ? ຕົງໆເລີຍ ຄິດພໍ້ໃຜແດ່? ກໍຄິດຫາອ້າຍ. ຄິດອ້າຍນີ້? ໂດຍ. ໂອເຄ ພີ່ນ້ອງເອີຍເນາະ ກໍຖືວ່າ ບ່າວຕູນກໍວ່າຊິ ຄືບ່າວຕູນເວົ້າຫັ້ນແຫຼະ ຊິເຂົ້າໄປຫານ້ອງຢູ່ບ້ານ ວ່າຊິໄປກິນເຂົ້ານຳນ້ອງເພິ່ນຢູ່ເຮືອນ ຄືປົກກະຕິຫັ້ນແຫຼະ ແຕ່ວ່າພໍດີກຳລັງຮອດໜ້າຮ້ານ ເຕີວໆໆ ສຽງໂທລະສັບ ກໍເລີຍເບິ່ງ ພໍດີຮັບສາຍ ຮັບສາຍກໍເລີຍວ່າ ຢູ່ນີ້ນ້ຳມັນລົດເບິດ ນ້ອງເພິ່ນວ່າ ກໍບ່າວຕູນກໍເລີຍຊື້ນ້ຳມັນ ຄືຢ່າງທີ່ພໍ່ແມ່ນ້ອງເຫັນຫັ້ນລະ ເປີດຄລິບຢູ່ຫັ້ນເລີຍ ແລ້ວກໍຊື້ນ້ຳມັນ ແລ້ວກໍມາພີ້. ນ້ອງເພິ່ນວ່າມາແຕ່ເຊົ້າແລ້ວ ສະແດງວ່າບໍ່ແມ່ນແຕ່ມາຊື້ຊີ້ນ ມັນຕ້ອງມີແນວອື່ນ. ມາ ຄືວ່າເຫັນຕອນໂທຕອນເວັນໆນີ້ ຫຍິບເຄື່ອງບໍ່ ຢູ່ຮ້ານຕັດຫຍິບບໍ່? ມາຫຍິບເຄື່ອງ. ຄືວ່າຖ້າສົມມຸດມີແຕ່ວ່າເຄື່ອງນ້ອງໄປຊື້ເອງ ນ້ອງກໍກັບໄດ້ ແຕ່ວ່າແບບມີພີ່ນ້ອງເຂົາຝາກເຄື່ອງ ເຂົາບອກວ່າຝາກຖ້າເຄື່ອງແດ່ເດີ ແລ້ວກໍຝາກໃຫ້ເອົາເມືອ ຈ່າຍແລ້ວ ເຂົາອັດຄລິບ ກໍຄື ເຄື່ອງ ກໍເລີຍຖ້າ ເພາະວ່ານ້ອງກໍໄດ້ເອົາມາລົດຈັກ ແຕ່ວ່າເພິ່ນຫັ້ນ ນ້ອງຫັ້ນເຂົາເອົາມາລົດຕອກໆ ກໍເລີຍຖ້າບໍ່ໄດ້ ເພາະວ່າໄປຫຼາຍຄົນ. ກໍຄືຂອງພີ່ນ້ອງບອກໃຫ້ນ້ອງຖ້າ ຖ້າເອົາເຄື່ອງ ໂອເຄ ນ້ອງກໍເລີຍຖ້າເນາະ. ໂດຍ ໂອເຄ ກໍເລີຍຫິວເຂົ້າຕອນນີ້. ໂດຍ. ນ້ອງຄົນງາມຫິວເຂົ້າບໍ່? ເອີ ຫິວບໍ່? ຫິວບໍ່? ຫິວ. ເພິ່ນມີແຮງແລ້ວ ເພິ່ນກໍຈົ່ມຢູ່ຕອນເມື່ອກີ້ນີ້ ຕອນທີ່ຍັງບໍ່ທັນໄດ້ແຊັດຫາອ້າຍ ເພິ່ນກໍວ່າ "ນ້າສາວຫິວເຂົ້ານີ້" ໂອເຄ ພີ່ນ້ອງເນາະ ກໍບໍ່ຫຼາຍໃຫຍ່ຫ່າງ ມີແຕ່ຊິໄປຫາກິນເຂົ້າກິນນ້ຳກ່ອນ. ເອົາເນາະ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂໍບອກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບເນາະ. ກະຈັ່ງໃດກໍຂໍໃຫ້ທຸກທ່ານຢູ່ດີເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ. ກະຍ້ອນຫຼັງວັນຄຣິສມາດ ຈັ່ງໃດກໍສຸກສັນວັນຄຣິສມາດເດີ ບໍ່ວ່າ FC ຢູ່ພາຍໃນ ຫຼື ຕ່າງປະເທດ. ໂອເຄ ມີແຕ່ວ່າພົບກັນໃໝ່ມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ. ກະບາງເທື່ອວ່າໄດ້ອັບເດດຈັກໜ້ອຍ ບັດຕອນເມືອກໍມີ. ໄປພີ່ນ້ອງເອີຍ ໄປຫາກິນເຂົ້າກິນນ້ຳ ໄປ ໄປ.